ບາຍດີ ມື້ນີ້ມົນຊິມາເຮັດຍຳໄສ້ຕັນ ຍຳໄສ້ຕັນແບບສະແຫວງເຄື່ອງ ໄສ້ຕັນອັນ ໄປຊື້ມາແຕ່ຕະຫຼາດວານນີ້ ເປັນໄສ້ຕັນເພິ່ນລວກແລ້ວເນາະ ແຕ່ວ່າມັນກໍເອົາມາລວກໃໝ່ອີກ ຕອນນີ້ກຳລັງເປີດໄຟ ຄ້າງໝໍ້ໄວ້ ໃສ່ອັນຫົວສີໄຄ ໃບໝາກຂີ້ຫູດເອົາໄວ້ ຖ້າໃຫ້ໝໍ້ຟົດກະພໍດີ ອັນໄສ້ຕັນຊອຍແລ້ວ ແລ້ວກະເອົາລົງໄປລວກນະ. ຄິດຢາກ ແຕ່ວ່າບໍ່ຮູ້ວ່າຊິແຊບຫຼືບໍ່ແຊບ ກະຊິແຊບແດ່ແຫຼະເນາະ ແຊບມົນເອງ ຄົນອື່ນຊິແຊບຫຼືບໍ່ແຊບບໍ່ຮູ້ລະ ແຕ່ວ່າເຈົ້າຂອງຕ້ອງແຊບຢູ່ແລ້ວ ຢາກເດ້ຊັ້ນ ລາຄາແພງໆເດ້ນີ້ ດົນໆຈັ່ງກິນເທື່ອໜຶ່ງ ແພງປານໃດກະຊື້ກິນເນາະ ຢາກ. ຫັ້ນຊອຍກະແບບບໍ່ມີລວດມີລາຍເດ້ ຢາກຊອຍແບບໃດກະຊອຍ ຊອຍໄປໂລດ ເອົາທີ່ສະບາຍໃຈຂອງຕົວເອງ. ໂອ້ຍ ນ້ຳຍັງໄຫຼອອກເປື້ອນເບິດແລ້ວ. ອັນທຸກມື້ທຸກເວັນພາໄປຫາໜໍ່ຫາອັນເຫັດ ເລີ່ມຊິເມື່ອຍ ປ່ຽນບັນຍາກາດ ເລີ່ມຊິເມື່ອຍແລ້ວ ໄປຫາໜໍ່ຫາເຫັດຫຼາຍກະໄດ້ເມື່ອຍ. ຊິກິນເບິດບໍ່ນີ້ ຄັນເຮັດເບິດນີ້ ກິນຄົນດຽວເດ້ ກິນຄົນດຽວຢ້ານກິນບໍ່ເບິດເດ້ ບໍ່ເຮັດເບິດບໍ່ ກິນບໍ່ຫຼາຍ. ໂອ້ຍໆ ແມ່ນຫຍັງ ອັນຢູ່ບ້ານກະຍຸງກະຫຼາຍຫຼາຍ ຄັນໄປຫາໜໍ່ໄມ້ກະບໍ່ເຮັດເບິດດອກເນາະ ເຮັດເບິດກະຊິກິນບໍ່ເບິດ. ເຂົ້າປ່າໃຫ້ຍຸງກັດ ແຕ່ວ່າຄັນໄປຫາໜໍ່ໄມ້ກະພໍໄດ້ກິນຢູ່ ແຕ່ວ່າເຫັດນີ້ ຢາກຫາຍາກໜ້ອຍໜຶ່ງເນາະ ເຫັດເນາະ. ເອົາໃສ່ຖົງໄວ້ເນາະ ອັນທີ່ມັນເຫຼືອນີ້ ເພາະວ່າບໍ່ເຮັດເບິດດອກ ເຮັດເບິດດຽວກະກິນບໍ່ເບິດ. ເຮັດສ່ຳນີ້ພໍລະ ກິນຄົນດຽວຊິກິນບໍ່ເບິດ. ເຮັດຈັ່ງຊີ້ໄວ້ແລ້ວເຮົາກະເອົາໄປແຊ່ຊ່ອງຟຣີດໄວ້ນະ. ຢາກຍາມໃດຈັ່ງກັບມາກິນໃໝ່. ໝໍ້ກະກຳລັງຊິຟົດແລ້ວເນາະ. ໝໍ້ເຮົາກະຟົດແລ້ວເນາະ ເຮົາກະເອົາໄສ້ຕັນເຮົາລົງລວກເລີຍ. ໂອ້ ບັກຫຼາຍ ຊິກິນເບິດບໍ່ນີ້? ເປັນໄສ້ຕັນມາແຕ່ຕ່າງປະເທດພຸ້ນມັ້ງເນາະ ບໍ່ແມ່ນໄສ້ຕັນບ້ານເຮົາດອກ ເບິ່ງນີ້ ເດົາເອົາ. ຖ້າໃຫ້ມັນຟົດກ່ອນເນາະ ຈັ່ງຄ່ອຍທາວຂຶ້ນ. ດຍຳໃສ່ຕັນກິນຫຼິ້ນ. ອັນເຄື່ອງອັນນີ້ກະຊອຍໄວ້ລຽບຮ້ອຍແລ້ວເນາະ ເຄື່ອງເຮົາຊິເຮັດຍຳ ມີອັນຫອມແດງ ຫອມຫົວໃຫຍ່ ຫອມແດງ ແລ້ວກະຫອມຫົວໃຫຍ່ ແລ້ວກະໝາກເລັ່ນໃຫຍ່ ຫົວສີໄຄ ຫອມປ້ອມ ຫຼືວ່າຜັກຊີ ຜັກຊີລາວບໍເພິ່ນເອີ້ນ ແຕ່ວ່າບ້ານມູນເອີ້ນວ່າຫອມປ້ອມເນາະ. ອັນຫົວສີໄຄນີ້ກະ ເພື່ອນບ້ານເພິ່ນກະຊິອັນເອີ້ນວ່າຕະໄຄເນາະ. ກະມີອັນຕົ້ນຫອມ ຕົ້ນຫອມບົ່ວ ແລ້ວກະແຄຣອດ ຂາດແຕ່ອັນຂຶ້ນຊ່າຍ ລືມຊື້ຂຶ້ນຊ່າຍ. ຄິດຢູ່ເດ້ວ່າມີຫຍັງແດ່ ມີຫຍັງແດ່ ອັນເຄື່ອງມາໃສ່ຍຳ ກະລືມ. ບັດພໍມາຕຽມຂອງ ຊອຍ ຊອຍໄປຊອຍມາແລ້ວ ເອົ້າ ຂຶ້ນຊ່າຍກະບໍ່ມີຈ້ອຍ ລືມຂຶ້ນຊ່າຍ ກະເລີຍໃສ່ເທົ່າທີ່ມີເນາະ. ຍຳສະແຫວງເຄື່ອງ ບໍ່ແມ່ນມາສອນເດີ ມາເຮັດໃຫ້ເບິ່ງຊື່ໆ ພໍມີອັນການບ້ານສົ່ງພີ່ຢູ່ເນາະ ມາເຮັດໃຫ້ເບິ່ງຊື່ໆເດີ. ເຮັດອັນໄປຕາມຊີວິດປະຈຳວັນນີ້ແຫຼະເນາະ. ບາງມື້ກະຖ່າຍເວລາເຮັດກັບເຂົ້ານຳເນາະ, ບາງມື້ກະພາໄປຫາໜໍ່ໄມ້ ຫາເຫັດໄປຈັ່ງຊັ້ນລະ, ບາງມື້ກະພາໄປສວນຢາງ. ຖ່າຍຕາມຊີວິດປະຈຳວັນຂອງມົນເລີຍເນາະ ວ່າຊີວິດປະຈຳວັນຂອງມົນຢູ່ແບບນີ້ ກິນແບບນີ້. ແຕ່ວ່າບາງມື້ກະຕົ້ມໝີ່ມາມ່າ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງ. ຄົວຜັກຄົວເຫັດໄປຈັ່ງຊັ້ນລະເນາະ. ບໍ່ມີອີ່ຫຍັງມາກມາຍດອກ ຊີວິດປະຈຳວັນເນາະ. ເຮັດຫຼິ້ນໆ ມ່ວນໆ. ຄັນບໍ່ໄດ້ອັນເຮັດອັນນີ້ກະເຫງົາເດ້. ເອົ້າ ລວກອັນນີ້ດົນແລ້ວ ບໍ່ໄດ້ແລ້ວ ຟາງແຕ່ຝອຍ. ໂອ້ຍ ຫົດເບິດແລ້ວ ຟາງແຕ່ຝອຍ ລືມ ຕັກຂຶ້ນໃຫ້ ພັກໃຫ້ເຢັນກ່ອນ. ຄັນໄດ້ເວົ້າແລ້ວກະເພີນ. ບໍ່ມີເຕົາແກັສ ໃຊ້ຕັ້ງແຕ່ອັນກະທະໄຟຟ້ານີ້ແຫຼະ ແຕ່ລະມື້ ສຽບໄຟຟ້າເລີຍ. ເບິດແລ້ວບໍ່? ເບິດແລ້ວ ເຮົາກໍມາເກັບອັນເຄື່ອງອັນສະໝຸນໄພນີ້ອອກເນາະ ກ່ອນເຮົາຊິເອົາໄປຍຳ. ຖືຮ້ອນ ມືກໍລ້າງລຽບຮ້ອຍແລ້ວລະ ລ້າງສະອາດລຽບຮ້ອຍແລ້ວ ຈັ່ງຄ່ອຍມາຈັບເນາະ. ເບິດງ່າຍ. ບໍ່ໄດ້ໄປສວນສອງມື້ແຫຼະ. ຢາກໄປຢູ່ ຄິດຮອດສວນແຫຼະ ບໍ່ໄດ້ໄປແລ້ວກະຄິດຮອດ ຄິດຮອດ. ຢ້ານງົວເພິ່ນໄປລັກກັດເນາະ. ໄດ້ແລ້ວມະ ໄດ້ແລ້ວ ເຮົາກະເອົາລົງໃສ່ນ້ຳຍຳເລີຍເນາະ. ເຮັດແບບບໍ່ມີສູດເລີຍ ເຮັດຕາມໃຈຕົວເອງ. ຄົນໆ ກ່ອນ ຄົນໆ ໃສ່ນ້ຳນີ້ໃຫ້ມັນເອົາເຢັນກ່ອນເນາະ ຈັ່ງເອົາເຄື່ອງຜັກລົງເນາະ. ກໍເອົາຜັກທີ່ຕຽມໄວ້ລົງເລີຍ. ເຮັດຍຳແບບນີ້ມີນ້ຳຊາເນາະ ແກ້ມນ້ຳຊາ. ຊີມເບິ່ງກ່ອນບໍ? ບໍ່ເຊື່ອສີມືເຈົ້າຂອງປານໃດເດ້. ຊີມເບິ່ງດູ ແຊບບໍ່? ຈັ່ງໃດ ຊີມໃໝ່ກ່ອນ ຊີມຫຼາຍເທື່ອອີ່ມເດ້ເນາະ. ໂອເຄແລ້ວລະ. ຕັກໃສ່ ຖອກໃສ່ຖາດເລີຍ. ໂອ້ ເຕັມຖາດເລີຍ ເຮັດໃດຊິກິນເບິດຄົນດຽວບາດນີ້. ຕັກ ຂູດເອົາໃຫ້ເບິດຜູ້ໃດເພິ່ນໄປ. ໂອເຄ ນີ້ ແລ້ວລຽບຮ້ອຍ ແຕ່ວ່າສີບໍ່ຈັດຈ້ານເນາະ ເພາະວ່າຫຍັງ? ເພາະວ່າມົນບໍ່ກິນເຜັດ ໃສ່ພິກໜ້ອຍ ມັນກໍເລີຍສີບໍ່ຈັດຈ້ານ. ກະແຊບເຈົ້າຂອງນັ້ນແຫຼະ ເພາະວ່າຖ້າເຮັດເຜັດແລ້ວສີມັນຈັດຈ້ານເປັນຕາແຊບຢູ່ ແຕ່ວ່າເຈົ້າຂອງກິນບໍ່ໄດ້ຫັ້ນເດ ກໍຈະປະມານນີ້ແຫຼະ. ມາເດີ ມາກິນນຳກັນ ຜູ້ໃດບໍ່ມັກເຜັດ ຄົນທີ່ມັກເຜັດນະ ຕ້ອງໄດ້ແບ່ງ ຕັກອອກແລ້ວ ຈັ່ງຕຳໝາກເຜັດນະ ມາຄົນໆໃສ່ ຈະເຮັດແບບນີ້ ແຕ່ວ່າອັນນີ້ມົນກິນຄົນດຽວເນາະ ເລີຍບໍ່ໄດ້ແບ່ງກັບໃຜ ກໍຈະປະມານນີ້ແຫຼະ. ຫຼັງຈາກກິນເຂົ້າອີ່ມແລ້ວ ມົນກໍມາວັດເນາະ ຕອນນີ້ ມາເພນ. ແຕ່ວ່າອັນເອົາມາເພນນັ້ນບໍ່ໄດ້ເອົາຍຳ ເອົາຢ່າງອື່ນມາ. ອັນນີ້ລະແມ່ນເປັນເຄື່ອງພັນ ອັນນີ້ລະແມ່ນເປັນພັນກຸ້ງ ຕຽມເປັນຖາດເປັນຖາດໄວ້ເນາະ. ພັນກຸ້ງ ພັນອັນໝຶກ ແຕ່ເປັນໝຶກ ອັນໝຶກໃຫຍ່ ໂຕໃຫຍ່ໆຫັ້ນນະ ໝຶກໜາໆນະ ເຮັດເປັນຖາດເປັນຖາດໄວ້ໃຫ້ ອັນສຳລັບຍໍໄປໃຫ້ພະ ແຕ່ລະອົງກະອົງລະຖາດແບບນີ້ເນາະ. ກະມີຢູ່ອັນຫ້າອົງ ກະຕຽມໄວ້ຫ້າຖາດ. ແມງວັນກະຫຼາຍໆ ໄລ່ແມງວັນພ້ອມ. ແມງວັນເພິ່ນມັກກິນເດ້ ອາຫານທະເລ ກຸ້ງນີ້ເພິ່ນມັກຂະໜາດເດ້. ດົນໆຈັ່ງເຮັດມາວັດເທື່ອໜຶ່ງເນາະ ອັນພັນ ເອົາມາຈັດຕຽມຢູ່ພີ້ ກໍເລີຍບໍ່ໄດ້ຖ່າຍເນາະ. ອັນນີ້ແຫຼະແມ່ນອາຫານ ແຕ່ລະຄົນເອົາມາເນາະ ເອົາມາຄົນລະເລັກລະນ້ອຍ ເອົາມາຄົນລະຢ່າງ ມີຫຼາຍຢ່າງເນາະ ເອົາມາລວມກັນ. ກໍມີໜາບປາຊິວເດ້ ມີອັນຍຳມະເຂືອ ຍຳບັກເຂືອ ຍຳບັກອຶ ຫຼືວ່າຊຸບ. ນ້ຳແຈ່ວ ນ້ຳແຈ່ວພັນນີ້ມີສາມນ້ຳແຈ່ວ ມີອັນນ້ຳແຈ່ວອັນຊີຟູດ ແລ້ວກະມີອັນນ້ຳແຈ່ວ ນ້ຳແຈ່ວຫຍັງເກາະ ນ້ຳແຈ່ວຫຍັງເກາະ ໂອ້ຍ ເວົ້າກະບໍ່ເປັນບາດນີ້. ແລ້ວກະນ້ຳປາແດກ ອັນນີ້ເປັນນ້ຳປາແດກ ເພາະວ່າພະມີອົງໜຶ່ງເພິ່ນບໍ່ມັກສັນນ້ຳແຈ່ວອັນຊີຟູດ ຫຼືວ່ານ້ຳແຈ່ວຫຍັງເນາະ ເພິ່ນມັກສັນເປັນປາແດກສົດໆເລີຍ ແຕ່ບໍ່ແມ່ນປາແດກສົດ ມັນເປັນນ້ຳປາແດກຊື່ໆຫັ້ນນາ. ອັນຈານເປົ່ານີ້ຄືຕຽມໄປໃຫ້ເພິ່ນກິນກັບເຂົ້າຈ້າວ ເພິ່ນສັນແຕ່ເຂົ້າຈ້າວ ກໍເລີຍຕ້ອງຕຽມຈານເປົ່າໃສ່ອັນພາເຂົ້າໄວ້ໃຫ້ເພິ່ນແບບນີ້ເນາະ. ນີ້ຄືນ້ຳແຈ່ວຊີຟູດເນາະ ອັນນີ້ນ້ຳແຈ່ວອີ່ຫຍັງເກາະ ນ້ຳແຈ່ວຫຍັງເກາະ ໂອ້ຍ ລືມຊ້ຳ ເວົ້າບໍ່ເປັນ ຮູ້ຢູ່ໃດ໋ ແຕ່ເວົ້າບໍ່ເປັນ ລືມແລ້ວ ລືມງ່າຍໆ ລືມຊື່ຫັ້ນນະ. ກະມີທອດ ທອດຫຍັງເກາະ ອັນນີ້ ທອດມັນບໍ ທອດໝູເອີຍ ທອດໝູ ເພິ່ນເອົາແປ້ງອົບ ແລ້ວເພິ່ນທອດຫັ້ນນາ. ຄລິບນີ້ກໍເອົາໄວ້ສ່ຳນີ້ກ່ອນເດີ. ຂອບຄຸນທຸກກຳລັງໃຈ ຂອບຄຸນທຸກເລີບທຸກໄລ ທີ່ເຂົ້າມາໃຫ້ກຳລັງໃຈ. ຂອບຄຸນຜູ້ໃຫຍ່ໃຈດີ ທີ່ເຂົ້າມາຄອຍສະໜັບສະໜູນໃຫ້ຊ່ອງນ້ອຍໆຂອງມົນ. ຂໍໃຫ້ທຸກຄົນເຮັງໆປັງໆເດີ. ສຸຂະພາບຮ່າງກາຍແຂງແຮງ, ຄິດສິ່ງໃດຂໍໃຫ້ໄດ້ສົມຄວາມປາດຖະໜາ. ຝາກກົດເລີບກົດໄລ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປໄດ້ເດີ. ຄລິບນີ້ເອົາໄວ້ສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່.